ບາງຄົນອາດຈະບໍ່ຮູ້, ຄົນໄທທີ່ເບິ່ງຄລິບນີ້ອາດຈະບໍ່ຮູ້ວ່າ ຢູ່ລາວນີ້ບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້. ຢູທູບແທ້ໆ ຍັງບໍ່ສາມາດສ້າງລາຍໄດ້ຈາກປະເທດລາວໄດ້ນະ. ແຕ່ວ່າເປັນຫຍັງຄົນລາວເຮັດຢູທູບຫຼາຍແທ້? ທີ່ເຮົາເຮັດມາທຸກມື້ນີ້ກໍຍ້ອນວ່າເຮົາໃຊ້ກັບປະເທດໄທ. ເພາະວ່າປະເທດລາວຍັງເປັນປະເທດທີ່ນ້ອຍ, ປະຊາກອນ 7 ລ້ານກວ່າຄົນທຸກຄົນ. ສະບາຍດີທຸກຄົນເນາະ. ຄລິບນີ້ກໍຊິມາແຈ້ງຂ່າວດີໃຫ້ກັບຄົນລາວເບິດທຸກຄົນ. ແຕ່ສຳລັບໃຜທີ່ຮູ້ກະ ອັນນີ້ກະບໍ່ເປັນຫຍັງ. ອັນນີ້ເຮົາແນະນຳສະເພາະຄົນທີ່ບໍ່ຮູ້ເນາະທຸກຄົນເນາະ. ແນະນຳສະເພາະຄົນທີ່ບໍ່ຮູ້, ແນະນຳສະເພາະຄົນລາວ. ຄືສ່ວນຫຼາຍມັນກະໄດ້ຫັ້ນແຫຼະ. ແຕ່ວ່າຕ້ອງໄປອາໄສຢູ່ໄທ. ຄືມື້ນີ້ຂ້ອຍຊິມາແຈ້ງເນາະວ່າເພຈເຟສບຸກ ເອົາ ເວົ້າລວມໆ ກໍຄືເຟສບຸກຢູ່ລາວສາມາດສ້າງລາຍໄດ້ໄດ້ແລ້ວເນາະ. ຄືຂ້ອຍກໍເປີດມາໄດ້ປະມານອາທິດໜຶ່ງ. ແຕ່ກີ້ກໍພະຍາຍາມຫຼາຍຢ່າງຫຼາຍແນວ, ຄວາມຫຍຸ້ງຍາກ. ບາງຄົນອາດຈະບໍ່ຮູ້, ຄົນໄທທີ່ເບິ່ງຄລິບນີ້ອາດຈະບໍ່ຮູ້ວ່າຢູ່ລາວນີ້ບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້. ຢູທູບແທ້ໆ ຍັງບໍ່ສາມາດສ້າງລາຍໄດ້ຈາກອັນປະເທດລາວໄດ້ນະ. ແຕ່ວ່າເປັນຫຍັງຄົນລາວເຮັດຢູທູບຫຼາຍແທ້? ທີ່ເຮົາເຮັດມາທຸກມື້ນີ້ກໍເພື່ອ ຍ້ອນວ່າເຮົາໃຊ້ກັບປະເທດໄທ. ເພາະວ່າປະເທດລາວຍັງເປັນປະເທດທີ່ນ້ອຍ, ປະຊາກອນ 7 ລ້ານກວ່າຄົນທຸກຄົນ. ບໍລິສັດຢູທູບກໍຍັງບໍ່ກ້າມາລົງທຶນມາຕັ້ງຢູ່ນີ້. ບາງຄົນນີ້ບໍ່ໄດ້ຮູ້ເດ້, ເຂົາຄິດວ່າ ໂອ້ ຢູ່ລາວນີ້ສ້າງລາຍໄດ້ຈາກເພຈໄດ້, ສ້າງລາຍໄດ້ຈາກຢູທູບໄດ້. ຢູທູບທີ່ເຮົາໄດ້ທຸກມື້ນີ້ຄືມາຈາກໄທເນາະ, ເຮົາໃຊ້ຂອງໄທເບິດ. ແຕ່ມັນດີກໍຄືສາມາດເອົາບັນຊີລາວໃສ່ໄດ້. ເພາະວ່າຢູ່ລາວນີ້ມັນບໍ່ມີບໍລິສັດຢູທູບເດ້, ບໍ່ມີບໍລິສັດຢູທູບ, ບໍ່ມີບໍລິສັດເຟສບຸກ, ຕິກຕອກ ອີ່ສັງແມ່ນບໍ່ມີເດັດຂາດ. ໃນກໍລະນີທີ່ເຟສບຸກອີ່ສັງແບບຖືກແຮັກ ຫຼືວ່າຢູທູບຖືກແຮັກອີ່ສັງນີ້ ຍາກ, ບໍ່ຄືໄທ. ສົມມຸດວ່າຢູທູບຖືກແຮັກ ຄືຢູ່ໄທນີ້ເຮົາສາມາດໄປສຳນັກງານໃຫຍ່ອີ່ສັງມັນໄດ້. ຄືຢູ່ລາວນີ້ບໍ່ມີບໍລິສັດຢູທູບ, ບໍ່ມີບໍລິສັດແພລດຟອມທຸກຢ່າງເລີຍນະ, ບໍ່ໄດ້ມາຕັ້ງ. ແຕ່ວ່າອະນາຄົດປະມານອີກ 5 ປີ ຫຼືວ່າ 10 ປີ ໜ້າຈະມີແນ່ນອນ. ແຕ່ວ່າຄົນລາວສ່ວນຫຼາຍແມ່ນເຮັດຢູທູບນະທຸກຄົນເນາະ, ເພາະວ່າຢູທູບນີ້ມັນສາມາດສ້າງລາຍໄດ້ໄດ້, ເອົາບັນຊີລາວໃສ່ໄດ້, ແຕ່ວ່າເຮົາສ້າງມາຈາກໄທຫັ້ນແຫຼະ. ແຕ່ວ່າມື້ນີ້ຂ້ອຍກໍມີຂ່າວດີມາບອກເນາະ, ຄືບາງຄົນນີ້ກໍເຮັດໄດ້ແຕ່ດົນແຫຼະ, ແຕ່ຂ້ອຍຫາກໍກຳລັງເຮັດໄດ້, ກໍເລີຍຢາກມາແນະນຳທຸກຄົນເນາະ, ສະເພາະຄົນລາວ ເອົາ ທີ່ເບິ່ງຄລິບນີ້ເນາະ. ຄືແຕ່ກີ້ນະ ປະເທດລາວນະ ບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້ເດັດຂາດ, ເນື່ອງຈາກວ່າພິມເຂົ້າໄປເບິ່ງໃນກູເກີນເລີຍນະ, ມີປະເທດລາວທີ່ບໍ່ຮອງຮັບ, ບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້. ແຕ່ວ່າມາປັດຈຸບັນນີ້ໄດ້ ເພາະວ່າມີວິທີຂອງມັນ. ຄືແຕ່ກີ້ມັນກໍມີຫຼາຍວິທີ, ວິທີທີ່ຄົນໃຊ້ແຕ່ກີ້ແຕ່ກ່ອນກໍເນາະ, ສ້າງເຟສບຸກຢູ່ໄທ, ໃຫ້ແອດມິນເປັນຄົນດູແລຢູ່ໄທ, ແລ້ວກໍເຮົານີ້ກັບມາລາວ, ເຮົາກໍຖ່າຍຄລິບຢູ່ລາວ, ສົ່ງຄລິບຈາກລາວນີ້ໄປໃຫ້ຄົນໄທອັບຄລິບ ເພື່ອແບບໃຫ້ເຟສບຸກມັນວ່າ ເອີ ຜູ້ນີ້ເປັນຄົນໄທເດີ, ອັບຄລິບຢູ່ໄທ, ໃຊ້ອິນເຕີເນັດໄທ, ອີ່ສັງເບິດທຸກຢ່າງ. ໄດ້ ຄືແບບນີ້ໄດ້, ແຕ່ວ່າມັນຫຍຸ້ງຍາກຫຼາຍທຸກຄົນ. ສົມມຸດຂ້ອຍຖ່າຍຄລິບເພື່ອຂ້ອຍຊິສົ່ງໄປໃຫ້ຄົນຢູ່ໄທ, ບາງທີເຂົາກໍບໍ່ວ່າງ, ບາງທີເນັດກໍຊ້າ, ເພື່ອຊິໂຫຼດຄລິບເຮົາແລ້ວກໍເອົາມາລົງນະ. ແຕ່ກີ້ມັນຈະເປັນແບບນັ້ນ, ໂຄດຍາກ. ສົມມຸດວ່າເຮົາເປັນແອດມິນນີ້ກໍບໍ່ໄດ້ອີກເດ້. ສົມມຸດວ່າຄົນລາວເປັນແອດມິນ, ສົມມຸດວ່າສ້າງເພຈຂຶ້ນມາເນາະ, ໄທກໍດູແລ, ຄົນໄທກໍດູແລຢູ່ຝັ່ງໄທ, ຄົນລາວກໍດູແລ, ຄືບໍ່ໄດ້ເລີຍ. ເຟສບຸກມັນຈະເບິ່ງວ່າ ເອີ ເຈົ້າເປັນຄົນລາວ ຈະຕົວະຂ້ອຍ, ມັນຈະປິດການສ້າງລາຍໄດ້ເລີຍ. ແຕ່ວ່າດຽວນີ້ແບບຂ້ອຍໄປຮູ້ວິທີມາໃໝ່ເນາະ, ແຕ່ວ່າເພຈຂ້ອຍນີ້ກໍສາມາດສ້າງລາຍໄດ້ໄດ້ແລ້ວເນາະທຸກຄົນເນາະ, 100% ເລີຍ. ນີ້ ຈາກລົງຄລິບ ລົງຄລິບກໍໄດ້ເງິນ, ໂພສຮູບກໍໄດ້ເງິນ, ລົງສະຕໍຣີກໍໄດ້ເງິນ, ຂໍ້ຄວາມກໍໄດ້ເງິນ. ເບິ່ງຕິ, ຖ້າມັນໄດ້ແຕ່ນີ້ແຕ່ດົນ ເວົ້າອີ່ຫຼີທຸກຄົນ, ຂ້ອຍລວຍ, ຂ້ອຍເປັນມະຫາເສດຖີແຫຼະ, ລວຍເລະແຫຼະ, ເດືອນໜຶ່ງ 4-5 ແສນບາດແຫຼະ. ແຕ່ວ່າມັນຫາກໍໄດ້ເດ້, ກໍເລີຍຊິມາແນະນຳຄົນລາວທຸກຄົນເນາະ. ສຳລັບໃຜທີ່ເບິ່ງຄລິບນີ້ແບບ ເອີຍ ຢາກສ້າງລາຍໄດ້ຈາກເຟສບຸກ, ເບິ່ງຄລິບນີ້ ເຈົ້າໄປເຮັດຕາມນີ້ ຮັບຮອງ 1,000,000% ວ່າໄດ້ແທ້ແນ່ນອນເນາະ. ຂ້ອຍຈະບໍ່ມັກກັກນະທຸກຄົນ, ຄັນຮູ້ປຸບຂ້ອຍກໍຈະບອກຕໍ່. ແບບເຟສບຸກແຕ່ກີ້ຄືກັນນະ, ເຟສບຸກຄົນລາວແຕ່ກີ້ ເອົາບັນຊີລາວໃສ່ບໍ່ໄດ້, ໃສ່ໄດ້ແຕ່ບັນຊີໄທ. ເລີຍຂ້ອຍມາລອງເຮັດໃສ່ບັນຊີລາວ ມັນໄດ້ເບິດ, ກໍເລີຍບອກໆ ຕໍ່ໆກັນເບິດ. ເອົາ ເຂົ້າເລື່ອງເລີຍເນາະ, ມັນກໍຍາວໄປຕໍ່ອີກແລ້ວນີ້. ຂັ້ນຕອນແລກ ເຈົ້າຢາກສ້າງລາຍໄດ້ຈາກເພຈໄດ້ເນາະ, ໜຶ່ງ ບໍ່ຈຳເປັນຕ້ອງໃຊ້ອິນເຕີເນັດໄທ, ສອງ ບໍ່ຈຳເປັນຕ້ອງໃຫ້ຄົນໄທດູແລ, ສາມ ອັດຄລິບຢູ່ລາວກໍໄດ້ ລົງຄລິບຢູ່ລາວກໍໄດ້ ຄົນລາວດູແລເອງກໍໄດ້. ແນວໃດ? ອັນນີ້ຂ້ອຍຈະບໍ່ໄດ້ຂຶ້ນຄລິບອີ່ຫຍັງຕົວຢ່າງດອກ ເພາະວ່າມັນຜິດກົດຂອງຢູທູບເນາະ ເຮົາຊິເອົາເຟສບຸກມາໂຄສະນາກໍບໍ່ໄດ້ອີກ. ຂັ້ນຕອນທຳອິດນີ້ເນາະ ຄືເຟສບຸກສ່ວນໂຕນີ້ບໍ່ທັນໄດ້ເດີທຸກຄົນເດີ ໄດ້ຈາກເພຈ. ຂັ້ນຕອນທຳອິດນີ້ ໜຶ່ງ ເຈົ້າສ້າງເພຈຂຶ້ນມາກ່ອນ ສ້າງເພຈຂຶ້ນມາປຸບ ແລ້ວກໍໄປເຮັດຈັ່ງໃດກໍໄດ້ ໂພສຂອກໂພສຄລິບອີ່ຫຍັງກໍໄດ້ ໃຫ້ຄົນຕິດຕາມເພຈເຈົ້ານີ້ນະຮອດ 10,000 ຄົນ. ຄືເຟສບຸກນີ້ມັນບໍ່ຄືຢູທູບເນາະ ຄືຢູທູບນີ້ເຮົາຕ້ອງເຮັດຕາມກົດມັນ ຂັ້ນຕອນໜຶ່ງ ຂັ້ນຕອນສອງ ຂັ້ນຕອນສາມ ຂັ້ນຕອນສີ່ ເຮັດຜ່ານປຸບແມ່ນສ້າງລາຍໄດ້ໄດ້. ແຕ່ວ່າເຟສບຸກນີ້ຈະຕ່າງເນາະ ບໍ່ແມ່ນວ່າໃຜຢາກສ້າງລາຍໄດ້ກໍໄດ້ ເຟສບຸກນີ້ນະ ມັນຈະເລືອກເອົາ ເຟສບຸກມັນຈະແຣນດອມເອົາວ່າ ເອີ ຜູ້ນີ້ຄົນເບິ່ງຄລິບຫຼາຍ ເອົາ ຂ້ອຍໃຫ້ເຈົ້າສ້າງລາຍໄດ້ໄດ້ຊະ ເພາະວ່າເຈົ້າສາມາດຫາເງິນໃຫ້ຂ້ອຍຄືນໄດ້ ຄົນເບິ່ງເຈົ້າຫຼາຍ. ວິທີການມັນກໍຄື ໜຶ່ງ ສ້າງເພຈ ຫຼັງຈາກສ້າງເພຈຂຶ້ນມາປຸບ ປັ້ນເພຈໃຫ້ຄົນຕິດຕາມຮອດ 10,000 ຄົນ. ຫຼັງຈາກຜູ້ຕິດຕາມຮອດ 10,000 ຄົນປຸບ ຄືເຟສບຸກສ່ວນໂຕເຈົ້ານີ້ນະ ມັນຈະມີແບບນີ້ເນາະ ນີ້ຄືເຟສບຸກສ່ວນໂຕ ນີ້ກໍຄືເພຈ. ຄືປະເທດລາວເຮົານີ້ນະ ສາມາດສ້າງລາຍໄດ້ໄດ້ ແຕ່ສະເພາະດາວເທົ່ານັ້ນ ສະເພາະຮັບດາວເທົ່ານັ້ນ ບໍ່ສາມາດສ້າງລາຍໄດ້ຈາກເນື້ອຫາ ຫຼືວ່າບໍ່ສາມາດສ້າງລາຍໄດ້ຈາກຮູບພາບ ສ້າງລາຍໄດ້ໄດ້ແຕ່ດາວ. ດາວກໍເພື່ອຄົນໜຶ່ງເຂົາຊິສົ່ງໃຫ້ ມັນບໍ່ແມ່ນງ່າຍທຸກຄົນ. ວິທີການແນວໃດ? ຄົນຕິດຕາມຮອດ 10,000 ຄົນປຸບ ຄືເຟສບຸກເຈົ້ານີ້ນະ ສົມມຸດວ່າເຟສບຸກໂຕນີ້ເຈົ້າຫັ້ນນະ ເຈົ້າຕັ້ງຢູ່ລາວເນາະ ຕັ້ງຢູ່ລາວນີ້ ແຕ່ວ່າເຈົ້າຕ້ອງເປີດໂໝດແດັຊບອດ ໂໝດມືອາຊີບ. ເປີດໂໝດແດັຊບອດປຸບ ມັນຈະໃຫ້ເຈົ້າຕັ້ງຄ່າຮັບດາວ. ເຟສບຸກສ່ວນໂຕເຈົ້າທີ່ເຈົ້າສ້າງເພຈແມ່ນນະ ເຟສບຸກສ່ວນໂຕເຈົ້າປຸບເນາະ ມັນໃຫ້ຕັ້ງຄ່າຮັບດາວປັບ ມັນຈະໃຫ້ເລືອກປະເທດ. ນີ້ແຫຼະຄືໃຈຄວາມສຳຄັນມັນ. ເຈົ້າເລືອກປະເທດປຸບ ເຈົ້າຕ້ອງເລືອກປະເທດໄທຢ່າງດຽວ. ຄັນເລືອກເປັນລາວນີ້ກໍບໍ່ໄດ້. ຂ້ອຍເຄີຍເຮັດມາ ພໍຈະວ່າເປັນ 10 ເພຈ ເປັນ 5-6 ປີແຫຼະ. ເຮັດມາປຸບເລືອກເປັນປະເທດລາວ ຖາມວ່າສ້າງໄດ້ບໍ່? ໄດ້ ປະມານມື້ໜຶ່ງສອງມື້ມັນປິດຄືນ. ເຟສບຸກຈະແຈ້ງມາບອກວ່າ ເອີ ເຈົ້າບໍ່ໄດ້ຢູ່ໃນປະເທດທີ່ສາມາດສ້າງລາຍໄດ້ໄດ້. ອັນນີ້ກໍບໍ່ແມ່ນວິທີໂກງດອກ ແຕ່ມັນເປັນຄືວິທີຂອງມັນເນາະ. ສົມມຸດວ່າເຈົ້າສ້າງລາຍໄດ້ມາ ສົມມຸດວ່າເຈົ້າສ້າງເພຈມາແລ້ວເນາະ ເຟສບຸກໂຕນີ້ເຈົ້າຫັ້ນນະ ມັນຈະໃຫ້ຕັ້ງຄ່າຮັບດາວ ແລ້ວມັນໃຫ້ເຮົາເລືອກປະເທດໄດ້ ຄືຂັ້ນຕອນທຳອິດມັນໃຫ້ເຮົາເລືອກປະເທດໄດ້ ເຮົາເລືອກເປັນໄທປຸບ ຄືຈົບເລີຍ. ເອົາເຟສບຸກສ່ວນໂຕນີ້ເລືອກເປັນໄທປຸບເນາະ ເລືອກເປັນໄທປຸບ ເຈົ້າກໍເພຈເຈົ້ານີ້ກໍລົງຄລິບທົ່ວໄປ ລົງຄລິບປົກກະຕິ ລົງຄລິບ ລົງຄລິບ. ຫຼັງຈາກຄລິບເຈົ້າແບບວ່າມັນມີຍອດວິວເບິ່ງ ຄົນເບິ່ງຫຼາຍ ແລ້ວເຟສບຸກມັນຈະເຊີນເຈົ້າມາເອງ ເຊີນເຈົ້າມາວ່າ ເອີ ເພຈເຈົ້າສາມາດສ້າງລາຍໄດ້ໄດ້ແລ້ວເນາະ ປຸບ ເຊີນເຈົ້າມາປັບ ເຈົ້າກໍໄປຕັ້ງຄ່າ ເອົາບັນຊີ ແຕ່ວ່າບັນຊີນີ້ສຳຄັນກໍຄືຕ້ອງເປັນບັນຊີໄທນະທຸກຄົນເນາະ ບັນຊີທະນາຄານລາວນີ້ບໍ່ທັນໄດ້ ຮັບເງິນບໍ່ທັນໄດ້ ຕ້ອງເປັນບັນຊີໄທຢ່າງດຽວ ສາມາດຮັບເງິນໄດ້. ຄືເພຈຂ້ອຍນີ້ກຳລັງຜ່ານມາທິດໜຶ່ງຄືກັນ ດຽວນີ້ປັ້ນໄປເຮັດ ລອງເຮັດຄລິບໄປ ກໍໂອເຄຢູ່ເດ້ທຸກຄົນ ລົງຮູບກໍໄດ້ 30-40 ຫຼຽນ ແຕ່ວ່າຫຼາຍຮູບລວມກັນຫາ ລົງຄລິບກໍໄດ້ຄລິບໜຶ່ງ 50-60 ຫຼຽນ ກໍໂອເຄເລີຍ ເພາະວ່າຄຽງຄູ່ກັນໄປນະ ເທິງເຮັດຢູທູບແດ່ ແລ້ວກໍເຮັດເພຈແດ່ ສຳລັບຄົນທີ່ຢາກເຮັດເພຈ. ແຕ່ສຳລັບເພຈໃດທີ່ແບບຄົນຕິດຕາມຫຼາຍເນາະ ເຟສບຸກສ່ວນໂຕ ເຟສບຸກມັນຈະຕັ້ງຄ່າໃຫ້ເຈົ້າອັດຕະໂນມັດເລີຍ ວ່າເຈົ້າເປັນຄົນລາວ. ແລ້ວມີວິທີແກ້ໄຂຫຍັງ? ຄືເພຈຂ້ອຍນີ້ ຂ້ອຍສ້າງມາປະມານ 6-7 ປີ ແລ້ວກໍເຟສບຸກສ່ວນໂຕດູແລ ຈັ່ງໃດກໍບໍ່ຜ່ານຈັກເທື່ອ ເຮັດຈັ່ງໃດກໍບໍ່ຜ່ານ ຄົນເບິ່ງຄລິບກໍບັກຫຼາຍ ຈັ່ງໃດກໍບໍ່ຜ່ານຈັກເທື່ອ. ຈົນມີຜູ້ໜຶ່ງເນາະ ລາວມາບອກວິທີຂ້ອຍ ຂ້ອຍກໍເລີຍມາບອກຕໍ່. ເຈົ້າຕ້ອງເອົາເຟສບຸກອັນອື່ນທີ່ບໍ່ແມ່ນເຟສບຸກທີ່ເຈົ້າດູແລເພຈນີ້ນະ ເອົາເຟສບຸກໃຜກໍໄດ້ ຫຼືວ່າສ້າງຂຶ້ນມາໃໝ່ກໍໄດ້ ໄປໃຫ້ມີໝູ່ປະມານ 400-500 ຄົນ. ເອົາເຟສບຸກໃໝ່ມາປຸບເນາະ ສົມມຸດວ່າເຟສບຸກເກົ່າມັນເປັນປະເທດລາວຫັ້ນນະ ຄືປະເທດນີ້ເຮົາເລືອກທຳອິດມັນບໍ່ສາມາດປ່ຽນໄດ້ຢູ່ແລ້ວ. ສົມມຸດວ່າໃນກໍລະນີທີ່ເຟສບຸກເຈົ້າມັນເປັນລາວແຕ່ທຳອິດຫັ້ນນະ ເຈົ້າບໍ່ທັນເລືອກ ເຈົ້າຕັ້ງຄ່າຮັບດາວ ແລ້ວເຈົ້າຕັ້ງຄ່າໄປມົ້ວໃຫ້ເປັນປະເທດລາວນະ ອັນນີ້ກໍຄືບໍ່ສາມາດສ້າງລາຍໄດ້ໄດ້ເນາະທຸກຄົນເນາະ. ມັນມີວິທີມັນກໍຄືແບບ ເຈົ້າຕ້ອງເອົາເຟສບຸກຂອງໃຜກໍໄດ້ ຂອງລູກກໍໄດ້ ຂອງເມຍກໍໄດ້ ຫຼືວ່າສ້າງຂຶ້ນມາໃໝ່ກໍໄດ້ ໃຫ້ມີໝູ່ 500 ຄົນ ຫຼັງຈາກມີໝູ່ 500 ຄົນປຸບ ມັນຈະໃຫ້ເຈົ້າເປີດໂໝດແດັຊບອດ ເປີດໂໝດມືອາຊີບຫັ້ນນະ. ເປີດໄປປຸບ ເປີດໂໝດມືອາຊີບປຸບ ມັນຈະໃຫ້ເຈົ້າເລືອກ ມັນຈະແບບມີໂປຣແກຣມສ້າງລາຍໄດ້ຈາກດາວມາໃຫ້ເຈົ້າກ່ອນໝູ່. ຄືລາວນີ້ສາມາດສ້າງລາຍໄດ້ຈາກດາວໄດ້ ແຕ່ວ່າຄົນສ່ວນຫຼາຍເຂົາບໍ່ສົ່ງດາວໃຫ້ດອກ. ຫຼັງຈາກເຈົ້າສ້າງມາໃໝ່ປຸບ ຈະເປີດໂໝດມືອາຊີບປຸບເນາະ ມັນກໍຈະໃຫ້ເຮົາເລືອກຕັ້ງຄ່າ ມັນໃຫ້ເຮົາເລືອກປະເທດ. ເຟສບຸກໃໝ່ເຈົ້ານີ້ ເຈົ້າກໍຕ້ອງເລືອກປະເທດ ເປັນປະເທດໄທ. ຫຼັງຈາກເລືອກປະເທດແລ້ວປຸບ ເພຈທີ່ເຈົ້າສ້າງຈາກເຟສບຸກຄົນລາວນີ້ນະ ເຟສບຸກລາວນີ້ນະ ຄືແບບຂອງຂ້ອຍນະ ເຈົ້າກໍເອົາເພຈໂຕນີ້ໄປໃຫ້ເຟສບຸກທີ່ເຈົ້າສ້າງໃໝ່ ທີ່ເລືອກເປັນປະເທດໄທຫັ້ນນະ ເປັນແອດມິນດູແລ ແລ້ວກໍເຟສບຸກເກົ່າເຈົ້າ ເຈົ້າກໍເດ້ງອອກ ເດ້ງອອກຈາກເພຈ ໃຫ້ມັນເຫຼືອແຕ່ຜູ້ດູແລຜູ້ດຽວທີ່ເລືອກປະເທດໄທ. ບໍ່ຈຳເປັນຕ້ອງໃຊ້ອິນເຕີເນັດຢູ່ໄທ ບໍ່ຈຳເປັນຕ້ອງໃຊ້ຊິມໄທ ບໍ່ຈຳເປັນຕ້ອງອັບຄລິບຢູ່ໄທ ຄືຢູ່ລາວເບິດທຸກຢ່າງ. ຄືເຟສບຸກສ່ວນໂຕຂ້ອຍນີ້ກະ ມັນເປັນລາວເນາະທຸກຄົນເນາະ ເພາະວ່າຂ້ອຍສ້າງມາແຕ່ດົນແລ້ວ ເຟສບຸກສ່ວນໂຕນີ້ມັນເປັນລາວ ແລ້ວມານີ້ຂ້ອຍກໍອອກຈາກລະບົບ ໄປໃຫ້ເຟສບຸກລູກສາວດູແລແທນ. ແຕ່ວ່າຂອງນິຕ້າບໍ່ເຄີຍຕັ້ງໂໝດແດັຊບອດ ບໍ່ເຄີຍຕັ້ງໂໝດມືອາຊີບຈັກເທື່ອ. ເຮົາຕ້ອງເປີດໂໝດມືອາຊີບປຸບ ແລ້ວມັນຈະໃຫ້ເຮົາເລືອກປະເທດ ເລືອກເປັນລາວປຸບ ເລືອກເປັນໄທປັບ ແລ້ວກໍເອົາເພຈຕົວນັ້ນມາໃຫ້ຕົວນີ້ດູແລ ແລ້ວເຮົາກໍເດ້ງເພຈອອກ ຄືໄດ້ 1,000,000% ໄດ້ແນ່ນອນເນາະ. ໃຜບໍ່ເຂົ້າໃຈກໍບໍ່ຈັກຊິອະທິບາຍຄືກັນນີ້ ມາຫາຢູ່ເຮືອນຊະ. ເອົາ ໃຜບໍ່ເຂົ້າໃຈກໍມາຫາຂ້ອຍຢູ່ເຮືອນ ດຽວຂ້ອຍຊິເຮັດໃຫ້ເນາະ ເພຈ. ອັນນີ້ກໍໄດ້ວິທີກໍເລີຍມາບອກຕໍ່ເບິດທຸກຄົນເນາະ ໃຫ້ຄົນລາວລວຍໆນຳກັນ. ບາງຄົນກໍເຮັດຄລິບກໍຢູທູບກໍເພື່ອຊິໄປຍອດວິວ ເຮົາຕ້ອງເຮັດຄຽງຄູ່ກັນໄປນຳເນາະ. ໂອ້ຍ ຄົນອື່ນຫາກິນຈົນຂີ້ເປັນເລືອດແຫຼະ ຂ້ອຍຫາກໍຮູ້ນີ້. ຄືພໍ່ບ້ານດອງ ບໍ່ສຸກ ບໍ່ສຸກນີ້ກໍໄດ້ຄືກັນ ແຕ່ບໍ່ສຸກນີ້ລາວໃຫ້ຄົນໄທດູແລໃຫ້ ແຕ່ມັນມີວິທີຂອງມັນ ກໍຄືແບບ ສຸກອີ່ຫຼີບໍ່? ໃຫ້ບັກອັນເດ້ດູແລໃຫ້. ໂອ້ ເຜິ້ງອາກ້ອຍກໍໃຫ້ຄົນໄທດູແລໃຫ້ ແລ້ວມັນຍາກບາດນີ້ ຕ້ອງສົ່ງຄລິບໄປໄທອີ່ສັງເບິດທຸກຢ່າງ. ວິທີງ່າຍໆກໍຄືສ້າງເຟສບຸກມາໃໝ່ອັນໜຶ່ງ ແຕ່ວ່າສ້າງຢູ່ລາວ ເບີລາວອີ່ສັງເບິດທຸກຢ່າງນີ້ ສ້າງມາໃໝ່ອັນໜຶ່ງປຸບ ໄປແອັດໝູ່ໃຫ້ມັນໄດ້ 500 ຄົນປັບ ແລ້ວກໍເປີດໂໝດມືອາຊີບ. ຫຼັງຈາກເປີດປຸບ ມັນຈະໃຫ້ເຮົາເລືອກຕັ້ງຄ່າດາວ. ຫຼັງຈາກເລືອກປຸບ ເຮົາກໍຕ້ອງເລືອກເປັນປະເທດໄທຢ່າງດຽວ. ເລືອກເປັນໄທປຸບ ແລ້ວກໍເອົາເພຈຕົວນີ້ມາໃສ່ ແລ້ວກໍເດ້ງເພຈເກົ່າອອກ ເຟສບຸກເກົ່າອອກທີ່ເປັນລາວ. ຄືແບບນີ້ໄດ້ 1,000,000% ເນາະທຸກຄົນເນາະ. ຂ້ອຍເຮັດມາກະໄດ້ຢູ່ ນີ້ກໍໂອເຄຢູ່ ໄດ້ 100 200 ແລ້ວກໍໂອເຄຢູ່ ມັນກໍຄຽງຄູ່ກັນໄປນຳ. ອັນນີ້ຄືແຈ້ງໃຫ້ທຸກຄົນຮູ້ເດີ ສຳລັບໃຜທີ່ຮູ້ກະແລ້ວໄປເນາະ ສຳລັບຄົນທີ່ບໍ່ຮູ້ກະເອົາວິທີຂ້ອຍໄປແນະນຳເນາະ. ຄັນບໍ່ເຂົ້າໃຈຕົວໃດກໍສາມາດຄອມເມັນຖາມໄດ້ ຫຼືວ່າມາຫາຂ້ອຍຢູ່ເຮືອນໄດ້ ຂ້ອຍຊິເຮັດໃຫ້ເນາະທຸກຄົນ. ແນະນຳຫຼາຍຄົນເລີຍໄດ໋ນີ້ກໍໄດ້ ທີ່ເຂົາໄປເຮັດແລ້ວມັນໄດ້ນະ. ນີ້ໃສ່ເບິ່ງເດີ ໃສ່ເບິ່ງວ່າມັນໄດ້ອີ່ຫຼີ ບໍ່ໄດ້ຂີ້ຕົວະຕະລາລາ. ເພຈຂ້ອຍສ້າງມານີ້ 5-6 ປີແລ້ວ. ນີ້ລາຍໄດ້ຈາກເພຈໂຄດໜ້ອຍເລີຍ ແຕ່ວ່າມັນກໍໂອເຄຢູ່ເດ້ 193 ໂຄດດີໃຈ ເພາະວ່າຢູ່ລາວມັນເຮັດບໍ່ໄດ້ເດ້ ມັນຫາກໍມາໄດ້ນະ. ກໍເລີຍມາບອກຕໍ່ທຸກຄົນເນາະວ່າມັນເຮັດໄດ້ແລ້ວເດີ. ສຳລັບໃຜທີ່ມີຜູ້ຕິດຕາມ 10,000 ຄົນ ກໍພະຍາຍາມອັບຄລິບຫຼາຍໆ ໃຫ້ເຟສບຸກມັນສົ່ງມາຄຳເຊີນມາໃຫ້ເຈົ້າ ເຈົ້າກໍຕັ້ງຄ່າ ແລ້ວກໍເຮັດຄລິບໄປ ມັນຖ່າຍງ່າຍ. ຖ່າຍເຟສບຸກນະ ຖ່າຍຄລິບດຽວ ຖ່າຍ 30-40 ນາທີກໍໄດ້. ຄືຢູທູບນີ້ ວິວກໍໄປຍາກ ດຽວນີ້ບໍ່ຄືສະໄໝແຕ່ກ່ອນທຸກຄົນ. ຢູທູບນີ້ຕ້ອງຖ່າຍ 8 ນາທີຂຶ້ນໄປ ແຕ່ວ່າເພຈນີ້ປະມານ 20-30 ວິກໍໄດ້ແຫຼະ ກໍໄດ້ເງິນແຫຼະ. ເອົ້າ ບອກຕໍ່ເດີຕົວນີ້ເດີ ໃຜບໍ່ເຂົ້າໃຈກໍຄອມເມັນຖາມໄດ້. ອັນນີ້ສະເພາະຄົນລາວເນາະທຸກຄົນເນາະ ແຕ່ວ່າຄົນໄທນະກະ ມັນກໍສະບາຍຢູ່ແລ້ວເນາະ. ບາຍບາຍ.